ໃນວຽງຈັນນີ້ຊ່ຳຄວາຍຫຼາຍຄວາຍ. ອັນຄົນໄລ່ຍິງກັນບໍ່? ໄລ່ຍິງກັນ. ປາໂທ້ ນີ້ບຸນຕາຍກໍບໍ່ແມ່ນງ່າຍ ກອງຢູ່ຈະຂ້າກັນທີ່ບໍ່ໄດ້ແນວຫຍັງວະ. ພໍ່ກໍບໍ່ຄາດຕາຍ. ບໍ່? ຖືກອັນສະເກັດລູກລະເບີດລະເບີດຢູ່ບໍ່ຕູ້? ຖືກແລ້ວ. ຖືກບໍ່? ຄາຢູ່ຫຼັງພີ້. ອັນເກັດມັນນະ ແລ້ວຜ່າອອກບໍ່? ບໍ່ໄດ້ຜ່າ. ຊຸມື້ນີ້ຍັງ ເອົາ ພີ່ນ້ອງເອີຍ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພໍດີມື້ນີ້ບ່າວບຸນກໍເອົາລົດມາເຂົ້າອູ່ ຂີ່ລົດຈັກມາ ບັດເຫັນທັງຕູ້ເພິ່ນ ຊິໄປໃສນີ້? ເມືອເຊໂນພຸ້ນແລ້ວ. ຮະ? ເມືອເຊໂນ. ເມືອຫຍັງເຊໂນນະ? ເມືອເຮືອນລຸງ. ຮະ? ເຮືອນລຸງ. ເຮືອນລຸງ. ເຈົ້າໄປໃສນີ້ ຄືຍ່າງໄປຍ່າງມາແທ້? ຍ່າງມາແລ້ວ ມາຫາອ້າຍນີ້ລະ. ຮະ? ຫາອ້າຍໃນໜອງກົມນີ້ລະ. ຫາອ້າຍຢູ່ໜອງກົມ. ບັດນີ້ຊິເມືອເຊໂນ? ເມືອເຊໂນ. ເມື່ອຍບໍ່ຕູ້? ເມື່ອຍແລ້ວ. ເອົາ ເມື່ອຍແລ້ວ ໂອ້ຍ ເຕັມເລີຍ. ບໍ່? ຍ່າງເມືອເຊໂນວ່າຕິ? ອັນນີ້ນີ້ຄ່ຳສາຍນອນຫັ້ນບໍ່? ບໍ່ແລ້ວ ນອນກໍມີຈຸດລະ. ຮະ? ນອນກໍມີຈຸດ. ນອນໃສແຕ່ເກົ່ານະ? ນອນເຮືອນອ້າຍນີ້ ເຮືອນຜູ້ນີ້. ບໍ່? ເມືອທາງແວງກໍເຮືອນລຸງໃຫຍ່. ໂອ້ ມີໝ່ອງນອນຢູ່. ແຕ່ວ່າທ່ຽວໄປທ່ຽວມາ. ທ່ຽວໄປທ່ຽວມາລະ ມີປູເຂນນີ້ແຫຼະນີ້. ອັນມາຫຍັງມາພີ້ນະ? ມາໃສ່ຕາໝໍ້ເພິ່ນນີ້ແຫຼະ. ຮະ? ມາໃສ່ຕາໝໍ້ໃຫ້ເພິ່ນເປົ່າ. ເພິ່ນເປົ່າ. ເປັນຫຍັງອັນນີ້ນະ? ລົດຕຳ. ລົດຕຳ. ແຕ່ດົນແລ້ວ? ໄດ້ເດືອນປາຍແລ້ວ. ຫາກໍໄດ້ເດືອນປາຍ. ໄດ້ເດືອນປາຍ. ຕຳຢູ່ໃສຕູ້? ຕຳຢູ່ເຊໂນນີ້ແຫຼະ. ເປັນຫຍັງ ໄປຍ່າງຂ້າມຖະໜົນນີ້ບໍ່? ບໍ່ແລ້ວ ຜູ້ຂ້າຖ່າຍເນາະແນວນີ້ນະ. ຮະ? ຖ່າຍຢູ່ເນາະແລ້ວ ເມົາເຫຼົ້າບໍ່? ເພິ່ນວ່າເມົາເຫຼົ້າໄປ ເຈົ້ານາຍເພິ່ນວ່າ ຍອມແລ້ວເພິ່ນເມົາເຫຼົ້າ. ເສຍເງິນໃຫ້ລ້ານຫ້າ. ເສຍເງິນໃຫ້ລ້ານຫ້າ. ໂດຍ ໂດຍ ເນາະ ເມື່ອຍເນາະ. ເມື່ອຍແລ້ວ. ຄືບໍ່ຍ່າງຕອນແລງນະ? ຮະ? ຄືບໍ່ຍ່າງເມືອຕອນແລງ? ໂອ້ຍ ມັນໄກ. ໄກ. ເມື່ອຍໄປສັກພັກ. ໂດຍ. ພັກ. ໂດຍ ໂດຍ. ນາອ້າຍໃນໜອງໂຄມນະ ເພິ່ນເຈັບຕາ. ບໍ່? ເພິ່ນເຈັບຕາ ມື່ນກໍບໍ່ໄດ້. ເຈັບຕາ ມື່ນກໍບໍ່ໄດ້. ອໍ ແພດໃນສະຫວັນຂຶ້ນມາສັກຢາໃຫ້ເພິ່ນ. ບໍ່? ຫາໄຂ້ແລ້ວ ມື້ນີ້ມື່ນໄດ້. ອໍ ມື້ນີ້ມື່ນໄດ້. ມື່ນໄດ້ ວານນີ້ກໍບໍ່ຊື່ ມື່ນໄປຈັກປັບ. ໂອ້ ໂອ້ ໄປຊ່ຳເຊົ້າໆນີ້ລະມື່ນໄດ້. ໂດຍ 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 ໂດຍ. ມື່ນໄດ້ ເມື່ອໄດ້ອ້າຍເອີຍວ່າ ເມື່ອໃສ ເມືອເຊໂນນີ້ແຫຼະວ່າ. ເມືອກໍເມືອເຖິງໄດ້ຈັກສີ່ຫ້າມື້ ມາເບິ່ງອີກໄດ້ຊັ້ນແຫຼະ. ໂດຍ. ເຈົ້ານະທ່ຽວໄປທ່ຽວມາບໍ່? ເຮົາກໍເຫັນເຈົ້າຍ່າງຕະຫຼອດ ຢູ່ໃສກະ. ຍ່າງແຫຼະ. ຮະ? ຍ່າງທ່ຽວແຫຼະ. ຢູ່ໄທໂນກໍຍ່າງຕະຫຼອດເນາະ. ເພາະວ່າ ຍ່າງ ເຄີຍອັນວ່າມາສົ່ງເຈົ້າຢູ່ນີ້ຢູ່ຕອນນັ້ນເນາະ ແມ່ນບໍ່? ຈື່ເຮົາຢູ່ບໍ່? ຈື່ຢູ່. ຊວນລົດມາແຕ່ພຸ້ນໃດ໋. ໂດຍ. ແມ່ນແຫຼະ ຊວນມາພຸ້ນ ມາລຸມນີ້. ມີຫຍັງແດ່ໃນຖົງນີ້? ຮະ? ບໍ່ມີຫຍັງ. ປາດ ເຄື່ອງນຸ່ງ. ເຄື່ອງນຸ່ງ. ຄືພົກໄປພົກມາແທ້? ພົກແລ້ວ ຮະ? ໜາວແລ້ວຫົ່ມຜ້າຜູ້ເຈົ້າ. ແຕ່ວ່າເຈົ້າບໍ່ໄດ້ເຄີຍນອນຢູ່ຕາມຮິມທາງບໍ່? ບໍ່. ມີແຕ່ຍ່າງຈົນຮອດຍາມໃດກະ? ມີໝູ່. ຄົນລະມີໝູ່ຜູ້ບ່ອນ. ໂດຍ ໂດຍ. ເອົາເນາະ ໂອ້ ເຕັມໝົດເລີຍ ມີເສື້ອຜ້າ ຜ້າແພ ມີຄົບໝົດເລີຍ ເສື້ອຜ້າສົ້ງຫຍັງເດ້ເນາະ. ຜ້າແພກໍສອງຜືນ ຄືດຳຄັກແທ້ຜ້າແພເຈົ້ານີ້ ບໍ່ໄດ້ຕົບບໍ່? ຮະ? ບໍ່ທັນໄດ້ຕົບ ມາມື້ວານມື້ຊືນນີ້ນະ. ບໍ່? ເຊັດໄຂ້ ໂອ້ຍ ບໍ່ໄດ້ງ່າຍ. ເບິ່ງເຄື່ອງນຸ່ງກໍເປັນຕາແລ້ວ. ຜູ້ເຄື່ອງນຸ່ງ. ອັນນີ້ໃນນີ້ໄດ້ຫຍັງ ອັນນີ້ນີ້ນະ? ອັນນີ້ ແນວກິນ. ຮະ? ແນວກິນ. ແນວກິນ. ແນວກິນໄດ້ເລີຍບໍ່? ອີຫຍັງນັ້ນນະ ເບິ່ງແດ່. ເຂົ້າ. ເຂົ້າບໍ່? ອໍ ເຂົ້າສຸກແລ້ວ. ສຸກແລ້ວ ອັນກິນ. ໂອ້ ຂອງກິນເຕັມຢູ່ເນາະ. ອໍ ອ້າຍເອົາໃຫ້ບໍ່? ອ້າຍ ອ້າຍເຂົາຜີເອົາໃຫ້ຫັ້ນນະ. ມາກິນນຳທາງ. ມາກິນນຳທາງ. ເນາະ ນ້ອງເອີຍ ພໍ່ຕູ້ນີ້ມັກຍ່າງບໍ່ ຫຼືວ່າແນວໃດ ຄືຍ່າງຕະຫຼອດແທ້ ຍາມໃດກະ? ກໍບໍ່ມັກປານໃດ ຍ່າງກໍບໍ່ມີລົດມີເຕົ້າແລ້ວລູກເອີຍ. ຍ່າງໄປຕາມທຸກຕາມຍາກນີ້ແຫຼະ. ໂດຍ. ແຕ່ຕະກີ້ນີ້ ພໍບໍ່ທຸກປານໃດນະ ບໍ່ທຸກກໍຢູ່ໃນທະຫານເອີຍ ນ້ອງເຮົາແຫຼະ. ໄປນອນທະຫານແລ້ວກໍໄປຜູ້ດຽວນີ້. ພໍ່ຕູ້ນີ້ບໍ່ໄດ້ມີລູກບໍ່? ມີ. ລູກໄປໃສຊະ? ຢູ່ເມືອງສະຫວັນນັ້ນແຫຼະ. ອໍ ຢູ່ບ້ານຫົວເມືອງ. ຮະ? ຢູ່ບ້ານຫົວເມືອງ. ຢູ່ບ້ານຫົວເມືອງ? ບ້ານຫົວເມືອງ. ເພິ່ນເຮັດຫຍັງຈະຢູ່ພຸ້ນນະ? ຊູເມຍ ເອົາເມຍຢູ່ ເອົາເມຍຢູ່ພຸ້ນ. ອໍ ແລະອັນພໍ່ຕູ້ຢູ່ເປັນຫຼັກໆເລີຍນີ້ ຢູ່ນຳໃຜຊະຄູ່ມື້ນີ້ນະ? ຢູ່ເຮືອນຜູ້ເຖົ້າແລ້ວ ຢູ່ຊຽງໄຄ. ຮະ? ຢູ່ເຮືອນພໍ່ແມ່ເດ້. ຢູ່ເຮືອນພໍ່ແມ່ ຢູ່ບ້ານໃດນະ? ບ້ານຊຽງໄຄ. ບ້ານຊຽງໄຄ ຢູ່ໃສຕູ້? ຢູ່ເຊໂນນີ້ບໍ່? ບໍ່ແລ້ວ ອັນນັ້ນ ຕິດອັນນັ້ນ ອັນນີ້ນະ ຕິດທະຫານຄ້າຍ 94. ໃກ້ຄ້າຍທະຫານ ໃກ້ທະຫານເຊໂນນີ້ບໍ່? ບໍ່ແລ້ວ ທະຫານອັນນັ້ນ ຢູ່ຄ້າຍ 94 ຢູ່ບ້ານເວີນ. ຢູ່ບ້ານເວີນ. ອໍ ໂດຍ ເນາະ. 2009 ຢູ່ບ້ານເດີ 2008 ໄປຢູ່ນາແດງ. ໂດຍ. 2004 ໄປຢູ່ອັນນັ້ນພຸ້ນ ບ້ານເວີນ. ບ້ານເວີນ ດົງຂວາງ. ໂດຍ ຍ່າງມາຢ້ຽມອ້າຍຕິ. ບັດນີ້ເມືອນອນອັນນັ້ນເຮືອນອ້າຍບໍ່? ເຮືອນລຸງ. ເຮືອນລຸງ. ເຊໂນຫັ້ນ. ນອນພຸ້ນຈັກຄືນບັດນີ້? ກໍໃຫ້ບໍ່ໄດ້. ຮະ? ກໍໃຫ້ບໍ່ໄດ້ ເພິ່ນຢູ່ມັນເປັນເດືອນເປັນປີບໍ່ໄດ້ ເພິ່ນໃຫ້ຢູ່ອັນນັ້ນ ຢູ່ບໍ່ໄດ້. ຢູ່ບໍ່ໄດ້ ເປັນຫຍັງ? ມັນບໍ່ໄດ້. ເປັນຈັ່ງໃດກໍຕູ້? ມັນຢາກໄປຢາກທ່ຽວນີ້ແຫຼະ. ມີແຕ່ຢາກໄປແບບນີ້ ຢາກຍ່າງ. ໂອ້ ໄປ ໄປຫຍັງກັນຢູ່ບ່ອນເກົ່າຫຼາຍແລ້ວ ມັນອັນປັນຍາ. ບໍ່ມີແນວຄິດ ບໍ່ມີຄູ່ມີໝູ່ ມີລູກມີຫຼານຫັ້ນນະ. ອໍ ມີແຕ່ໄປບັດນີ້ ຢາກຍ່າງ. ໝູ່ເວົ້າແນວນັ້ນ ໝູ່ເວົ້າແນວນີ້. ໝູ່ເວົ້າໃຫ້ແນວນັ້ນແນວນີ້ຊີ້ບໍ່? ອໍ ເຮົາກໍຊິຈຳຂໍ້ມູນໄວ້. ໂດຍ. ຊິໄດ້ແນວນັ້ນ ບໍ່ຢາກໄດ້ແນວນັ້ນ ສູນແນວນັ້ນດີໄດ້ຫັ້ນນະ ໄປແນວນັ້ນ. ບໍ່ແມ່ນດອກ ກໍຊິໄປເວົ້າ ໃຜພຸດ ໃຜປຸ້ນ ໃຜລັກແນວນີ້. ໂດຍ. ເພາະບໍ່ມັກມາແຕ່ເກີດແລ້ວຫັ້ນນະ. ອໍ ວ່າຊິໄປປຸ້ນໄປລັກຂອງຄົນອື່ນນັ້ນຕິ? ໂດຍ ໂດຍ ແຕ່ວ່າໄປຢູ່ເຮືອນລຸງນີ້ ຢູ່ຈັກມື້ຈັກປີກໍໄດ້? ເປັນປີ ເປັນ 10 ປີກໍໄດ້. ແຕ່ວ່າເຈົ້າບໍ່ຢາກຢູ່ ຢາກຍ່າງ. ຢາກຍ່າງ. ຍ່າງແບບນີ້ແຫຼະເນາະ ຫາຫຼິ້ນຫາທ່ຽວແບບນີ້. ເປັນນັກທ່ອງທ່ຽວໃນໂຕເລີຍນະນີ້ເນາະ. ໄປນະ ທ່ອງທ່ຽວດີນຳຄູ່ນຳໝູ່. ແຕ່ເກົ່າມັນເຄີຍຢູ່ນີ້ ຫຼັກ 26 ເປັນທະຫານຢູ່ນີ້. ຫຼັກ 26. ໂດຍ ໂດຍ ເນາະ ອັນພໍ່ຕູ້ນີ້ ນອກຈາກຍ່າງຈາກເຊໂນມານີ້ ໄດ້ຍ່າງໄປໃສອີກຢູ່ບໍ່ນີ້ ແຕ່ເກົ່ານີ້? ມາຄຸກນີ້ແຫຼະ ລົງສະຫວັນ ມາຫາລູກພຸ້ນແຫຼະ. ລົງສະຫວັນກໍຍ່າງບໍ່? ບໍ່ ຂີ່ລົດ. ໂອ້ ຂີ່ລົດ. ໂອ້ ລັດລົດລົງ. ອັນນີ້ມັນພໍດີກະເທີນບໍ່? ກໍເລີຍຍ່າງເອົາ. ຍ່າງເອົາ. ມັນກໍບໍ່ໄດ້ໄກຄືວ່າແຫຼະເນາະ. ສ່ຳຍ່າງໄປຫາກິນນີ້ເນາະ. ໂດຍ ໂດຍ ບໍ່ໄດ້ຖືນ້ຳຖືໃນມາບໍ່? ຖືກໍເບິດແລ້ວເລີຍ. ເບິດແລ້ວ. ເບິດແລ້ວ. ໂອ້ຍ ເຮົາກໍບໍ່ມີນ້ຳຊ້ຳເນາະ. ມື້ນີ້ເອົາລົດເຂົ້າສ້ອມເຮົາກໍໄດ້ ມີແຕ່ນ້ຳເຮົາກິນນະ ເຈົ້າຊິກິນບໍ່? ກິນຢູ່. ເຮົາກິນໄປໜ້ອຍໜຶ່ງ ກິນນີ້ຍັງເຢັນໆຢູ່ນີ້. ເອົາ ໂດຍ ເຮົາຊື້ຂວດດຽວມັນກິນໄດ້ ກິນໂລດເນາະ. ເຮົາກິນແລ້ວ ກິນນີ້ ໃຫ້ພໍ່ຕູ້ກິນນຳທາງເດີ. ບ່າວບຸນກໍເອົາລົດຈັກມາ ພີ່ນ້ອງເອີຍເນາະ. ລົດເອົາເຂົ້າໄປເຮັດສີພີ່ນ້ອງເອີຍ ສອງມື້ຜູ້ຊິໄດ້ ມື້ອື່ນກະຊ່ວງຄ່ຳໆແລງໆເນາະ. ອັນວ່າແຂນນີ້ ຫັກແຕ່ແຂນນີ້ບໍ່ ລົດຕຳນະ? ນັ້ນແຫຼະ. ໂອ້ ເພິ່ນຕຳໄດ້ຄືຫັກແຕ່ແຂນ? ມັນຢືນຖ່າຍມັນນີ້ແຫຼະ. ເຈົ້າຢືນຢູ່ນີ້ບໍ່? ຢືນຖ່າຍຢູ່ແຄມທາງນີ້ແຫຼະ ໃກ້ທາງແບບນັ້ນ. ຢືນຖ້າ. ເພິ່ນເມົາເຫຼົ້າມາ ເພິ່ນເຊມາໃສ່. ເຊໄປໃສ່ ມາຕຳໃສ່ລົດຢູ່. ໂດຍ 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 ເນາະ ມື້ໜ້າມື້ໃນມາອີກນີ້ເນາະ. ເອີ ຫວ່າງຫ້າຫົກມື້ແລ້ວກັບມາອີກ. ໂດຍ ໂດຍ ເສື້ອຜ້າເຕັມເບິດເລີຍ ອອງເນາະ. ອັນນີ້ແນວກິນກະເປົານີ້ພີ່ນ້ອງເອີຍເນາະ ຍ່າງເຕາະຕ້ອຍ ເຕາະຕ້ອຍຜູ້ດຽວແລ້ວ. ຈັກປີແລ້ວອາຍຸປະຕູນີ້? 69. 69 ຈື່ໄດ້ອີ່ຫຼີບໍ່ນີ້? ເອົ້າ. ອໍ 69 ປີ. ຊື່ໃດກໍປະຕູ? ຄຳແສນ. ຮະ? ຄຳແສນ. ຄຳແສນ. ອໍ ອາຍຸ 69 ປີແລ້ວວ່າເນາະ. ຄຳແສນຊື່ ຊື່ຄຳແສນ. ປະຕູນີ້ບ້ານເກີດເມືອງນອນນີ້ຢູ່ອີ່ຫຍັງນະ? ຊຽງໄຄ. ຊຽງໄຄເນາະ. ຊຽງໄຄນີ້ມັນຂຶ້ນໄອ້ ເມືອງໄຊບູລີ. ເມືອງໄຊບູລີ. ອໍ ເມືອງໄຊບູລີເນາະ. ອໍ ບ້ານເວີນນີ້. ບ້ານເວີນ. ຂຶ້ນກັບເມືອງໄຊບູລີ ບ້ານເວີນ. ແຕ່ວ່າບໍ່ໄດ້ເມືອພຸ້ນບໍ່ດຽວນີ້ນະ? ບໍ່ ໄປເຊໂນກ່ອນ. ມື້ໃດຊິເມືອພຸ້ນນະ? ໂອ້ຍ 10 ກວ່າມື້ພຸ້ນລະ. 10 ກວ່າມື້. ອໍ ເດືອນກວ່າ. ເມືອພຸ້ນນະເຮັດໄດ້ ຂີ່ລົດ? ຂີ່ລົດອັນນີ້. ເມືອພຸ້ນນະຢູ່ກັບໃຜເມືອພຸ້ນນະ? ຢູ່ເຮືອນດຽວແລ້ວ. ຢູ່ຜູ້ດຽວ? ຢູ່ເຮືອນພໍ່ແມ່. ອໍ ພໍ່ແມ່ຍັງຢູ່ບໍ່? ເສຍໄປແລ້ວ ຍັງແຕ່ນ້ອງຊາຍເອົາເມຍມາເຮືອນ. ເອີ ເທົ່າກັບຢູ່ກັບນ້ອງຊາຍບັດນີ້? ນ້ອງຊາຍ. ອໍ ຫຼານໃພ້. ເມືອຢູ່ກັບນ້ອງຊາຍຫຼານໃພ້ ເມືອພຸ້ນເນາະ. ຫຼານໃພ້ ຫຼານຊາຍ. ອໍ ນ້ອງຊາຍ. ໂດຍ. ນ້ອງໃພ້. ເນາະ ຮ້ອນແດດຊ້ຳມື້ນີ້ເນາະ ຜູ້ ແດດແບບພຽງໆເລີຍໄດ໋ມື້ນີ້ນະເນາະ. ເອີ. ເຮັດໄດ້ຊະພີ່ນ້ອງເອີຍ. ເອົາບຸນກໍໄປຕໍ່ພຸ້ນແຫຼະ ພໍດີພໍ້ທາງປະຕູລາວເນາະ ແຕ່ເຄີຍຖາມຂ່າວລາວຢູ່ຕອນນັ້ນກະ ໄປຍ່າງອີກພຸ້ນແຫຼະພີ່ນ້ອງເອີຍເນາະ. ບ່າວບຸນຄືຊິບໍ່ໄດ້ໄປສົ່ງລາວດອກພີ່ນ້ອງເອີຍ ບ່າວບຸນຂີ່ລົດຈັກມາແລ້ວຊິໄປຕໍ່ຢູ່ເນາະ. ຊິໄປທາງໄກຕໍ່ຢູ່ ຊິຍ້ອນໄປພຸ້ນ ກັບພຸ້ນກໍໄກເຕີບເນາະ. ເອົາ ລາວຫາກໍເລີ່ມອອກຈາກບ້ານເນາະ. ຍ່າງນີ້ປະມານຈັກໂມງຮອດບ້ານ? ໄວບໍ່ໄດ້ເລີຍ ໄດ້ເຖິງ 3-4 ໂມງພຸ້ນ. ເມື່ອຍກໍພັກເນາະ. ເມື່ອຍກໍພັກ. ເມື່ອຍກໍນັ່ງພັກຮົ່ມແບບນີ້ແຫຼະເນາະ. ນັ່ງພັກຮົ່ມໃຊ່ນີ້ ຂ້າງຮົ່ມມັນເຢັນຢູ່ນີ້ເນາະ. ແຕ່ກໍຢ່ານັ່ງອັນໃກ້ຂອບຫຼາຍໄດ໋ນີ້ ຢ້ານລົດສ້ຽວຕຳອີກເດ້ເນາະ. ນັ່ງໄກແນວນີ້ແຫຼະ. ຮະ? ນັ່ງໄກແບບນີ້ແຫຼະ. ນັ່ງໄກແບບນີ້ໄດ໋. ອໍ ບັດຕອນນັ້ນກໍນັ່ງໄກຊິບໍ່? ຢູ່ໄກຊິບໍ່ຕອນນັ້ນ? ເອີ ໄກແລ້ວ ຢືນທາງ ຢືນຖ່າຍເບົາ. ຢືນຖ່າຍເບົາ. ເບົາເຫຼົ້າເຊມາຕຳ. ຂະໜາດຢູ່ບໍ່ໄກຍັງເຊໄປໃສ່ເນາະ. ມັນກໍເຄາະ ຄືວ່າແຫຼະ ເຄາະຂອງມັນ. ໂດຍ ເຄາະເຂັນເຮົາເນາະ. ເຄາະ. ເອົາ ພີ່ນ້ອງເອີຍເນາະ ແລະ ພໍໄດ້ຢູ່ທະຫານຕະກີ້ກໍບໍ່ໄດ້ເຈັບໄດ້ປວດເດ້. ຮະ? ໄປຢູ່ທະຫານກໍບໍ່ເຈັບໄດ້ປວດ. ເປັນທະຫານບໍ່ເຈົ້າຕະກີ້ນະ? ເອີ. ໄດ້ນາຍຫຍັງ? ໄດ້ນາຍຫຍັງ? ຮະ? ບໍ່ໄດ້ນາຍ ໄດ້ຮ້ອຍໂທ. ຮ້ອຍໂທ. ອໍ ບໍ່ໄດ້ກິນເງິນເດືອນບໍ່ ອອກມາຊິ? ບໍ່ໄດ້ອອກແລ້ວ ແຕ່ເຂົາກໍຈັກກະພັດ. ໂອ້ ຕັ້ງ ນີ້ ອໍ ເຂົາຈັກກະພັດ ຕັ້ງແຕ່ເພິ່ນສະໄໝເພິ່ນຖິ້ມລະເບີດພຸ້ນ. ເອີ. ອໍ ວິດນັ້ນລະ ຜູ້ນີ້ລະບ່າວເຂົ້າມາເຮັດບັດນີ້ ອັນນັ້ນ ສ່ຽວທ່ານຮັກນີ້ເດ້. ອໍ ລະບ່າວຂອງ ຜູ້ນີ້ເພິ່ນເອົາຢູ່ເລີຍ ຊັ້ນໆ ພໍໄດ້ໄປສຳມະນາ. ອໍ ອັນນີ້ມັນມີພໍ່ຕາຕາບ່າວມາ ໄປໃຊ້ຫຼານຂ້ອຍໄດ້ນີ້ລະວ່າ. ແລ້ວໄປສູ່ເຈົ້າຫັ້ນ. ໂດຍ. ເພິ່ນຕັດສິນໃຈ ເພິ່ນໄດ້ໄປສຳມະນາ. ພໍແລ້ວບໍ່ໄດ້ໄປນຳໝູ່. ໂດຍ ທະຫານເກົ່າ ທະຫານຕັ້ງແຕ່ສະໄໝເພິ່ນຖິ້ມລະເບີດເນາະ. ທັນຢູ່ແລ້ວຫວາ ທັນຢູ່ແລ້ວຫວາ? ຮະ? ຕອນເພິ່ນຖິ້ມລະເບີດນະ ທັນຢູ່ຕິ? ໂອ້ຍ ກະໄອ້ກ່ອນນັ້ນອີກ. ກ່ອນຫັ້ນອີກບໍ່? ໂອ້ ສະໄໝສົງຄາມເນາະ. ຍຸນ ຕັ້ງແຕ່ກອງປາບເກີດທຳອິດ. ຮະ? ຕັ້ງແຕ່ທະຫານກອງປາບເກີດທຳອິດ. ໂອ້ ໄລ່ຍິງກັນເດ້ເນາະຕູ້ເນາະ. ບໍ່ເວົ້າ. ໃນວຽງຈັນນີ້ຊ່ຳຄວາຍຫຼາຍຄວາຍ. ອັນຄົນໄລ່ຍິງກັນບໍ່? ໄລ່ຍິງກັນ. ປາດໂທ້ ນີ້ຄົນຕາຍກໍບໍ່ແມ່ນງ່າຍ ກອງຢູ່ຈະຂ້າກັນທີ່ບໍ່ໄດ້ແນວຫຍັງວະ. ພໍ່ກໍບໍ່ຄາດຕາຍ. ບໍ່? ຖືກອັນສະເກັດລູກລະເບີດລະເບີດຢູ່ບໍ່ຕູ້? ຖືກແລ້ວ. ຖືກບໍ່? ເອີ ຄາຢູ່ຫຼັງພີ້. ອັນເກັດມັນນະ ແລ້ວຜ່າອອກບໍ່? ບໍ່ໄດ້ຜ່າ. ຊຸມື້ນີ້ຍັງຢູ່ບໍ່? ຍັງແຫຼະ. ສະເກັດລະເບີດຕັ້ງແຕ່ສະໄໝຕະກີ້ຫັ້ນນະ. ເອີ ມັນອອກບໍ່ໄດ້ບໍ່? ອອກບໍ່ໄດ້ ຕັດບໍ່ໄດ້. ຕັດບໍ່ໄດ້ ມັນຢູ່ໃນກະດູກຂ້າງນັ້ນນີ້. ອໍ ມັນຕິດກະດູກເລີຍບໍ່? ມັນຕິດກະດູກຂ້າງ ກະດູກຂ້າງ. ໃຫຍ່ເຕີບບໍ່ເພິ່ນ? ເອີ ໃຫຍ່ເຕີບບໍ່ແຫຼະ. ເກັດມັນນະ. ຊ່ຳຂໍ້ມືນີ້. ໂດຍ ໂອ້ ເກັດລະເບີດຖືກ ຍັງອອກບໍ່ໄດ້ຈົນເທົ່າຊຸມື້ນີ້. ບໍ່ເຈັບບໍ່? ບໍ່. ບໍ່ໄດ້ເຈັບເລີຍ. ອໍ ເພິ່ນຄາແມ່ເຫຼັກໃຫ້ເດ້ ແພດ. ເອີໆໆ ຢູ່ແພດຄາແມ່ເຫຼັກ. ຄາແມ່ເຫຼັກຢູ່ບໍ່? ຄາແມ່ເຫຼັກ ບໍ່ມີເຈັບມີປວດ. ຖ້າພວກຕາຍເບິດອາຍຸພຸ້ນວ່າ. ໂດຍ ຄາແມ່ເຫຼັກ. ບໍ່ເຈັບເນາະ. ໂດຍ ພີ່ນ້ອງເອີຍ ບໍ່ໄດ້ເຈັບບໍ່ໄດ້ປວດກໍດີແລ້ວເນາະ. ເອົາຊະເນາະ ມີແຕ່ ລູກຊິເມືອໃສ ເມືອພຸ້ນບໍ່? ບໍ່ແລ້ວ ເຮົາຊິເມືອພຸ້ນ ເຮົາຊິໄປພຸ້ນ. ໄປພຸ້ນ. ໂດຍ ເຮົາມາແຕ່ພຸ້ນເນາະ. ເອົາລົດມາແປງເນາະ ລົດມາແປງກໍເລີຍຂີ່ລົດຈັກ. ໂດຍ ຂີ່ລົດຈັກມາມື້ນີ້ ລົດຢູ່ ເຂົ້າໄປແປງຢູ່ ມື້ອື່ນພຸ້ນຊິໄດ້. ລົດໃຫຍ່ບໍ່? ໂດຍ ອັນນີ້ໄດ້ຂີ່ລົດຈັກ ແປງໃສ ແປງເຊໂນນີ້. ໂດຍ ແປງເຊໂນເນາະ. ເບິ່ງຊັ້ນ ຊິລາວຊິຫາເງິນກ່ອນ ຈັກສິບຈັກຊາວ ພໍໃຫ້ລາວແວະຊື້ນ້ຳຊື້ໃນກິນອີກ ພີ່ນ້ອງເອີຍ. ໂດຍ ຫາເບິ່ງກ່ອນ ພີ່ນ້ອງເອີຍ. ເອີຍ ອຶບ ຍ່າງໄປເລື້ອຍໆເນາະຕູ້ເນາະ. ເນາະ ເອີຍ ມີຢູ່ບໍ່ເດ້ບາດນີ້? ໂອ້ ອ່ະ ຕູ້ ພໍໄດ້ຊື້ນ້ຳເດີ 30 ພັນເດີຕູ້ເດີ. ເຮັດຈັ່ງໃດ? ໃຫ້ຢູ່ດີມີແຮງ. ໂດຍ ບຸນຄ້ຳບຸນຊູເດີ. ໂດຍ ເຮົາກໍມີບໍ່ຫຼາຍເນາະ ພໍໄດ້ຊື້ນ້ຳຊື້ໃນ. ບໍ່ໃຫ້ມັນເຈັບມັນໄຂ້ ໃຫ້ຢູ່ດີມີແຮງ. ໂດຍ ໂດຍ ສູ້ໆເນາະຕູ້ເນາະ. ຍັງແຂງແຮງຢູ່ລາວກໍໄດ້. ເຮົາບໍ່ໄດ້ໄປສົ່ງເດີ ເຮົາຊິໄປພຸ້ນເດີ. ເອົາ ໄປຊະ ເຮົາເດີນທາງກ່ອນເດີ. ໄປ. ແນະ ນ້ຳເອົາໄປກິນໂລດເດີ. ນ້ຳເຮົາຊື້ແລ້ວເຮົາກິນໜ້ອຍໜຶ່ງເນາະ. ໄປຊະເນາະ. ໄປ. ພັກເມື່ອຍ ເຊົາເມື່ອຍແລ້ວບໍ່? ເຊົາແລ້ວບໍ່? ເຖິງພຸ້ນແຫຼະ ຍັງໄປ. ເຖິງພຸ້ນ. ເປັນຊົ່ວໂມງບໍ່ໄດ້ ຈະໄດ້ເຊົາແລ້ວ. ເປັນຊົ່ວໂມງພຸ້ນ. ໂອ້ ເນາະ ໄຄດອກ ລາວຍັງແຂງແຮງຢູ່ ພີ່ນ້ອງເອີຍເນາະ. ຍ່າງຕາມອັນນ່າ ຮິມຖະໜົນຕາກແດດ ໂອ້ຍ ໂອ້ຍ ໄປເດ້ນີ້. ບໍ່ໄດ້ໄປ ງວດນີ້ລະໃຫ້ຫຼານໄປສົ່ງ. ຮະ? ບ່ອນເຂົາເຮັດງານນີ້. ໂອ້ ຢູ່ນີ້ບໍ່? ໂອ້ ເຈົ້າມີຄົນຊິໃຫ້ຄົນໄປສົ່ງຢູ່. ເອີ ອໍ ຢູ່ນີ້ເນາະ. ເອີ ຢູ່ນີ້ແຫຼະ ບັກແກ້ວ. ໂອ້ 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 ຄິດວ່າເຈົ້າຊິຍ່າງຮອດເຊໂນໄດ້ບໍ່? ບໍ່. ໂອ້ ບັກແກ້ວ ບັກສີພອນ. ໂອ້ ລາວມີຫຼານລາວຢູ່ນີ້ ພີ່ນ້ອງເອີຍເນາະ ໃກ້ໆນີ້ ຢູ່ບ່ອນໂຄ້ງນີ້ ພີ່ນ້ອງເອີຍ. ແລ້ວຊິໃຫ້ຫຼານໄປສົ່ງເຊໂນ. ໂອ້ ເຂົ້າໃຈລະ ໂອເຄເນາະ. ຫຼານໄປສົ່ງ. ຄິດວ່າຊິຍ່າງຮອດເຊໂນເລີຍນະ. ໂອ້ຍ ບໍ່ຍ່າງຮອດພຸ້ນດອກ. ມີແຕ່ຫຼານນີ້ ເຂົາລົງຢູ່ສະຫວັນ. ເຂົາໄປເຮັດງານສະຫວັນ ກັນຫຼານຍ່າງກັບຫຼານໄປສົ່ງ. ເອົາ ດີແລ້ວຊັ້ນເນາະ. ໃຫ້ຫຼານ ວ່າຍ່າງເອົາວ່າ. ໂດຍ ໂດຍ ຍ່າງໄປຫາຫຼານຜູ້ນີ້ເນາະ. ເອີ ຫຼານຜູ້ນີ້. ໄປ ໄປ ສາທຸ ເຮົາໄປເດີ ຢູ່ດີມີແຮງຕູ້ ຢູ່ດີມີແຮງ ໂດຍ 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 ໄປຊະພີ່ນ້ອງເນາະ ມີແຕ່ບ່າວບຸນກະຊິເດີນທາງກ່ອນບາດນີ້ເນາະ ພໍດີພໍ້ທາງປະຕູເພິ່ນຍ່າງໄປຫາຫຼານລາວ ເລີຍແວະຖາມລາວພີ່ນ້ອງເອີຍເນາະ. ເມື່ອຍ ຈັກອີ່ຫຍັງປຸ້ງປຸ້ງກ້ວຍຢູ່ເນາະ. ຜູ້ເຖົ້າພີ່ນ້ອງ ຜູ້ເຖົ້າມັກອອງເດ້ນີ້ນະ. ຍັງແຂງແຮງດີ ຫັນແຮງດີພີ່ນ້ອງເອີຍເນາະ. ໄປ ສຳລັບນີ້ກໍເດີນທາງຕໍ່ ພົບເຈີກັນໃໝ່. ຂອບຄຸນ ຂອບຄຸນແມ່ພີ່ນ້ອງເນາະ FC ເດີ ທີ່ເຂົ້າມາຕິດຕາມຮັບຊົມ. ມື້ນີ້ຊິງມໍເຕີໄຊພີ່ນ້ອງເອີຍເນາະ ລະຫວ່າງລໍລົດພີ່ນ້ອງເອີຍ ສອງມື້ພຸ້ນແຫຼະ. ໄປ ພົບເຈີກັນໃໝ່. ສະບາຍດີ ແລະ ສະຫວັດດີພີ່ນ້ອງເບິດທຸກຄົນ. ບາຍບາຍ.